ພີ່ນ້ອງເອີຍເນາະ. ໂອ້ຍ ຫຼັງຈາກແລ້ວບຸນແລ້ວທານບາດນີ້ເນາະ ຕັດພາບມາຮອດມື້ວັນທີ 1 ພີ່ນ້ອງເນາະ ແດດຮ້ອນກວ່າເກົ່າເນາະ ສົມກັບວ່າມື້ບຸນ ແຕ່ວ່າບໍ່ແດດຮ້ອນຄືຊີ້ເດ້ພີ່ນ້ອງເນາະ ແດດຊື່ໆ ແຕ່ວ່າບໍ່ຮ້ອນ ອາກາດບໍ່ອົບເອົ້າ ອັນນີ້ຮ້ອນມົກເທົາຂະໜາດເລີຍ. ອີ່ຫຼີບໍ່ລູກ? ເອີຍ ອີ່ຫຼີບໍ່ລູກຫຼ້າ? ສະບາຍດີປ້າລຸງຢູ່ຫະ? ສະບາຍດີ ສະບາຍດີປ້າລຸງທຸເຈົ້າໄງ. ເອົາແຂນອອກມາ ຫາກະອາບນ້ຳ ຫາກະອາບນ້ຳແລ້ວພີ່ນ້ອງ ນ້ອງອິນເຕີເພິ່ນຮ້ອນ ອາບນ້ຳແລ້ວ ປ້ອນເຂົ້າແລ້ວກະອາບນ້ຳໃຫ້ເພິ່ນເນາະ. ເດ້ ທຸເຈົ້ານະ ທຸເຈົ້າ ທຸເຈົ້າ ເນາະ ຫາບໍ່ຈະເຮັດໄດ້ ມີແຕ່ຊິຢາກໄຫ້ເນາະ ຊິພາມາຫຼິ້ນນຳຍ່າເດີມື້ນີ້ເດີ. ໂດຍເນາະ ແລ້ວບຸນແລ້ວທານທັງບ້ານທັງເມືອງ ແລ້ວກະພຸ້ນແຫຼະ ຫາວຽກຫາງານເຮັດພີ່ນ້ອງເນາະ ບາດນີ້ ຫາກະຕື່ນກີ້ນີ້ຢາກນອນອີກແຫຼະ. ຂີ້ມູກກະໄຫຼຍ້ອຍເລີຍຢູ່ພີ່ນ້ອງເນາະ ຍັງບໍ່ເຊົາ. ແມ່ນໄດ້ແລ້ວພໍ່ຄັກ ມື້ກ່ອນພໍ່ກະເປັນພູມແພ້ພີ່ນ້ອງເນາະ ຢູ່ກຸງເທບນະ. ໄປ ໄປເທື່ອໄປ ໄປເທື່ອໄປ ຕຽມພ້ອມໄປລູກໄປເນາະ. ຊິພານ້ອງອີເຕີມາຫຼິ້ນນຳແມ່ຍ່າເພິ່ນກ່ອນພີ່ນ້ອງເນາະ. ເພິ່ນຍັງຟ້ອນກ້ອງຕຸ້ມຢູ່ບໍ່ມື້ນີ້? ເອີ ມື້ສຸດທ້າຍແລ້ວນີ້ ຮະ ມື້ສຸດທ້າຍແລ້ວ ວ່າແລ້ວເລີຍ. ເອົ້າ ໄປແຫ່ກອງຕຸ້ມກະລ້າງແລ້ວບັດນີ້ເນາະ. ອໍ ໂອເຄ ສະເຈົ້າກະຟ້ອນກອງຕຸ້ມ ຂ້ອຍຊິພາລູກເມືອ. ໂດຍ ຈ້ະ ໂອເຄ ເນາະ ພໍ່ເດີ. ລຸງບໍ່ເມືອນຳບໍ່ເນາະ ຊິໄປຫຼິ້ນຊຸຍກັບເພິ່ນເດີພີ່ນ້ອງເນາະ. ກຳລັງຫາຄົນ ເອົາລົດມາສົ່ງທາງພໍ່ກ່ອນພີ່ນ້ອງເນາະ ເອົາລົດເພິ່ນມາສອງມື້ສາມມື້ນີ້ແຫຼະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ແລະກະໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ອາກາດຕອນໃກ້ຊິສວຍແລ້ວແຫຼະພີ່ນ້ອງເນາະ ປະມານ 10 ໂມງແລ້ວນີ້ກະໄດ້ເນາະ. ຮ້ອນໆ ຮ້ອນໆເນາະ ຫາກະໄປເອົາເຂົ້າ ໄປສີເຂົ້າມື້ວານນີ້ເນາະ ທາງໝູ່ບ້ານ ໃນໝູ່ບ້ານນີ້ແຫຼະເນາະ. ມື້ວານນີ້ເພິ່ນຄາຫຼິ້ນບຸນກັນ ໄປມື້ເຊົ້າໄປກະສີໃຫ້ລຽບຮ້ອຍພຸ້ນເລີຍ ສີແຕ່ເຊົ້າໆເພິ່ນວ່າເນາະ. ມື້ນີ້ກະບໍ່ໄດ້ໜຶ້ງເຂົ້າຊ້ຳເນາະ ເພາະວ່າບໍ່ໄດ້ໝ້າເຂົ້າເນາະ ວ່າຊິລົງໄປເອົານຳປ້າເຕີກະບໍ່ມີເຂົ້າໝ້າ ບໍ່ແມ່ນບໍ່ໝ້າເຂົ້າພີ່ນ້ອງເນາະ. ມື້ນີ້ເພິ່ນກະຊິພາກັນໄປຟ້ອນກອງຕຸ້ມເນາະ ໂອ້ ພີ່ນ້ອງເນາະ. ແຕ່ວ່າທາງບໍ່ເພິ່ງຊິພານ້ອງອີເຕີເມືອບ້ານເນາະ. ເອົາລູກໄປໃສ່ເສື້ອໃຫ້ໄປເນາະ. ເພິ່ນກຳລັງຊິລົງໄປແຫ່ກອງຕຸ້ມອີກພີ່ນ້ອງເນາະ ແລ້ວກະທາງບໍ່ເພິ່ງກະຊິເມືອຫາຊັກຜ້າເລີຍກ່ອນພີ່ນ້ອງເນາະ. ຈັ່ງໃດເດີນທາງຂຶ້ນເຊໂປນນີ້ກະເສື້ອຜ້າຊິບໍ່ແຫ້ງເດ້ພີ່ນ້ອງເນາະ. ຫາວຽກຫາງານຢູ່ທາງເຊໂປນອີກກ່ອນພີ່ນ້ອງເນາະ. ໄດ້ຜ້າຕະກ້າໜຶ່ງເນາະ ຊິເອົາມາຊັກຢູ່ບ້ານພຸ້ນແຫຼະ ຕາກແຫ້ງແລ້ວກະຈຶ່ງມາເນາະ ຕາກອັນ ເອົາລູກມາຫຼິ້ນເລີຍພີ່ນ້ອງເນາະ. ທາງຍ່າເພິ່ນວ່າຢາກ ວ່າຊິມາຫຼິ້ນນຳຫຼານ ແຕ່ເພິ່ນບໍ່ວ່າງມາເນາະ ທາງພໍ່ ທາງຕຸພໍ່ບໍ່ເພິ່ງຄາວຽກເນາະ. ໂອ້ ເນາະ ໄປເລີຍພີ່ນ້ອງ ທາງຕຸພໍ່ບໍ່ເພິ່ງຄາວຽກ ເພິ່ນເລັ່ງເຮັດເຮືອນໃສ່ຢູ່ນີ້ແຫຼະ ເດືອນນີ້ແຫຼະເນາະພີ່ນ້ອງ ຊິຂຶ້ນເຮືອນໃໝ່ ໃສ່ຫຍ້າງາມເນາະ ທາງປ້ຳນ້ຳມັນບ້ານຄາມເຖົ້າພຸ້ນແຫຼະພີ່ນ້ອງເນາະ. ທາງພໍ່ກໍເລີຍບໍ່ໄດ້ວ່າງມາ ມື້ບຸນກໍໄດ້. ໂອ້ ກຳລັງໄປພີ່ນ້ອງເນາະ. ເຮັດ ໂອ້ ເສື້ອສີແດງຫຼາຍແທ້ນີ້ເນາະ ເນາະ. ທາງພໍ່ບໍ່ເພິ່ງກໍເລີຍບໍ່ໄດ້ພາແມ່ມາເນາະ ທາງແມ່ນ້ອງອິນເຕີກໍເລີຍບໍ່ໄດ້ຫຼິ້ນເຕັມທີ່ພີ່ນ້ອງເນາະ ມີແຕ່ເອົາລູກເຕັມທີ່ລາວກໍໄດ້. ມື້ນີ້ຊິໃຫ້ລາວໄປຫຼິ້ນມື້ນີ້ເນາະ ທາງບໍ່ເພິ່ງກໍຊິຢູ່ກັບລູກເນາະ. ເພິ່ນຊິເມືອໄດ້ຢູ່ບໍ່ເດເນາະ ທາງລຸງຊິເມືອນຳບໍ່ ຊວນລຸງໄປຫຼິ້ນນີ້ເນາະ. ເພິ່ນມາແຕ່ກຸງເທບ ເພິ່ນຍັງບໍ່ໄດ້ໄປໃສເດ້ ທາງອັນບ່າວລາວເພິ່ນກໍໄດ້ເນາະ ມີແຕ່ຢູ່ແຕ່ບ້ານ ບໍ່ໄດ້ໄປໃສເລີຍເນາະ. ຂະໜາດເຊໂນເພິ່ນກໍຍັງບໍ່ໄດ້ເຂົ້າເນາະ. ເອີ ເປັນຈັ່ງໃດເດ ຢູ່ບ້ານຢູ່ຊ່ອງນີ້ເນາະ. ເອົ້າ ພີ່ນ້ອງເນາະ ພຸ້ນແຫຼະ ພົບພໍ້ກັນອີກ ການເດີນທາງຂອງບ່າວເພິ່ງພີ່ນ້ອງເນາະ ກັບນ້ອງອິນເຕີເນາະ. ຕຽມເສື້ອຜ້າລູກໃຫ້ເດີ ເຮີ້ຍເດີ ຕຽມເສື້ອຜ້າລູກ ນົມນິ້ມເດີ. ປຶບ ອໍ ໃສ່ຊຸດຟຸ້ງຟິ້ງແທ້ນີ້ ໃສ່ຊຸດງາມ ຍ່າຊື້ໃຫ້ບໍ່ນີ້? ໄປຟ້ອນກອງຕຸ້ມນະລຸງເນາະ. ເອີ ໄປຟ້ອນນຳແມ່ບໍ່? ໄປກິນຕຸ້ມບໍ່? ເອົາ ໄປເນາະ ກ່ອນກັບບ້ານກັບຊ່ອງຫາແມ່ກະຫາເກັບບັກນາວ ພໍໄດ້ມື້ເຮັດຢູ່ໃສ່ກິນກ່ອນເນາະ. ມີຢູ່ບໍ່ເດ້? ຄັນບໍ່ມີກະບໍ່ເປັນຫຍັງດອກພີ່ນ້ອງເນາະ ເພາະວ່າທາງບ້ານເນາະ ເພິ່ນມີຂາຍຕະຫຼອດດອກເນາະ ບັກນາວ 5000 10000 ກະກິນສອງເທື່ອແຫຼະພີ່ນ້ອງເນາະ. ແຕ່ວ່າຢາກເອົາເປັນຂອງຝາກເນາະ ເພາະວ່າມັນຫຼາຍຫັ້ນນະ ນີ້ກະ ແຕ່ມັນຫາກຍັງບໍ່ໃຫຍ່ພີ່ນ້ອງເນາະ ໝາກໃຫຍ່ເພິ່ນເກັບໄປໃສ່ບຸນມື້ກີ້ນີ້ເບິດແຫຼະເນາະ. ຜູ້ນັ້ນກະມາຂໍ ຜູ້ນີ້ກະມາຂໍເນາະ. ບັກນາວກະເຕັມຢູ່ເດ້ ດົກອີ່ຫຼີເດ້ບັກນາວໂຕນີ້ເນາະ ເປັນຕະຫຼອດຍາມເລີຍເດ້ພີ່ນ້ອງ. ເອົາ ມີແຕ່ລູກນ້ອຍພີ່ນ້ອງເນາະ ລູກໃຫຍ່ກະມີຢູ່ສອງສາມລູກຢູ່ເທິງປາຍສຸດພຸ້ນ. ມີນ້ຳແລ້ວບໍ່ເນາະ? ເດ້ໆໆ ສອງໝາກເໝືອນກັນ ປີນຮົ້ວເພິ່ນກ່ອນ. ຫົວຫັກ ໂອ້ຍ ຫົວເພິ່ນຊ້ຳ ເອີຍເນາະ. ໃສ ນີ້ ມີນ້ຳຢູ່ ລູກກະໃຫຍ່ໄປກວ່ານີ້ໜ້ອຍໜຶ່ງພີ່ນ້ອງນະ ແຕ່ວ່າມັນໃຫຍ່ເຕັມທີ່ກະໄດ້. ນ້ຳຫຼາຍແທ້ໆເດ້ພີ່ນ້ອງ ບັກນາວນີ້. ໃສ່ຕຳພໍດີແຊບ ຜ່ານໃສ່ ຜ່ານໃສ່ໂລດພີ່ນ້ອງເນາະ. ເວົ້າມາແລ້ວກະປ້ຽວປາກ. ອັນນີ້ກະເປັນອັນ ເພິ່ນເອີ້ນວ່າຫຍັງ ກະຕອນກິ່ງອອກ ເພິ່ນເອົາງອກແລ້ວກະເອົາໄປແຊມປູກໄດ້ເລີຍເດ້ພີ່ນ້ອງເນາະ. ມື້ນີ້ກະພາພີ່ພານ້ອງຢູ່ກັບຕົ້ນບັກນາວອີກຄືເກົ່າພີ່ນ້ອງເອີຍເນາະ. ຢ່າເພີ່ມເປີດເພີ່ມເບື່ອກັນເດີເນາະ. ໃຜທີ່ເຂົ້າມາເບິ່ງກະຝາກກົດໄລກົດຕິດຕາມໃຫ້ເດີພີ່ນ້ອງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ປ້າເຜິ້ງແດ່ເນາະ. ມີນ້ຳມັນເດ້ພີ່ນ້ອງ ສ່ຳນີ້ແຫຼະ. ສ່ຳນີ້ແຫຼະພີ່ນ້ອງເດີ ເກັບໄວ້. ພະຍາຍາມຢາກໃສ່ ບາງທີກາງຄ່ຳກາງຄືນ ປ້າເຜິ້ງຢາກໃສ່ກະມາປີນເອົາເດ້ພີ່ນ້ອງ ກາງຄ່ຳກາງຄືນ ຂຶ້ນຢຽບຫັ້ນ ຂຶ້ນໄປເອົາຢູ່ເທິງພຸ້ນເນາະ. ບັກນາວລູກນີ້ພີ່ນ້ອງ ເບິ່ງໆ ກະເປົາກາງເກງກັນ. ນາວລູກນີ້ຄັກຂະໜາດເນາະ. ໄປພີ່ນ້ອງນະ ສາມສີ່ລູກ ພໍໄດ້ໃສ່ຕຳ ພໍດີແຫຼະ ໄດ້ຕຳສອງຄົກເນາະ ຄົກໜຶ່ງສອງຄົກ. ໄປພີ່ນ້ອງເອີຍ ເນາະ ທາງບ່າວເຜິ້ງໄດ້ຍິນສຽງຟ້ອນກອງຍາວກະອົດໃຈບໍ່ໄດ້ພີ່ນ້ອງເນາະ ມັນປຸກໃຈໃຫ້ຢາກຮູ້ຢາກເຫັນອີກແຫຼະເນາະ. ເອົ້າ ຄັນຊັ້ນທາງບ່າວເຜິ້ງຊິພາພີ່ພານ້ອງຍ່າງແວະວຽນລົງໄປເບິ່ງທາງວັດເພິ່ນຟ້ອນກອງຍາວເນາະ ທາງບ້ານບ່າວເຜິ້ງເອີ້ນຟ້ອນກອງຕຸ້ມເດີພີ່ນ້ອງເນາະ. ໄປ ອັນນີ້ກະເປັນທາງເຮືອນບ່າວຕຽງເພິ່ນພີ່ນ້ອງເນາະ ຖືວ່າເປັນເຮືອນກົກເຮືອນເຄົ້າ ເຮືອນແຕ່ພຸ້ນແຫຼະ ລຸ້ນປູ່ລຸ້ນຍ່າກະວ່າໄດ້ພີ່ນ້ອງເນາະ. ກະຖືວ່າເພິ່ນຮັກສາໄວ້ໄດ້ແບບສົມບູນແບບເລີຍພີ່ນ້ອງເນາະ ຍັງໃໝ່ເນາະ ບໍ່ໄດ້ຫຼາບໍ່ໄດ້ລົງຈັກດີພີ່ນ້ອງເນາະ. ນີ້ເປັນເຮືອນທາງເຮືອນອັນປ້າເຮືອນລຸງເພິ່ນເນາະ ເພິ່ນກະເກີດເຫດທີ່ວ່າສະຫຼົດໃຈໄດ້ໜ້ອຍໜຶ່ງເນາະ ມື້ວານ ມື້ຫວ່າງກ່ອນຮອດມື້ບຸນນີ້ເນາະ ກະເປັນການສູນເສຍພີ່ນ້ອງເນາະ. ກະບໍ່ຢາກໃຫ້ມັນເກີດຂຶ້ນກັບຜູ້ໃດດອກເນາະ ແຕ່ວ່າຮອດຍາມຮອດກາລະເວລາເພິ່ນແລ້ວ ເຮົາບໍ່ເວົ້າດີກວ່າເນາະ. ກະຂໍສະແດງຄວາມເສຍໃຈນຳກັນແລ້ວກັນພີ່ນ້ອງເນາະ. ແລະ ທາງວັດວາອາຮາມເພິ່ນກະມີຟ້ອນມີແຫ່ກອງຕຸ້ມພີ່ນ້ອງເນາະ ກອງຍາວ. ອໍ ນີ້ຍັງບໍ່ທັນຟ້ອນພີ່ນ້ອງ ເພິ່ນກຳລັງຊ້ອມຢູ່ເນາະ ເພິ່ນຍັງຊ້ອມຢູ່ເນາະ. ດຽວເດັກເລັກເດັກນ້ອຍກະຊິມາລວມຕົວກັນເນາະ. ສຽງດັງອີ່ຫຼີພີ່ນ້ອງເອີຍ. ຊູມເອົາແລ້ວກັນ ເຂົ້າໃກ້ກວ່ານີ້ບໍ່ໄດ້ແທ້. ສຽງແຮງຂະໜາດເລີຍເນາະ. ເຂົ້າໃກ້ກວ່ານີ້ກະຄືວ່າໄມແຕກເລີຍພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍທີ່ວ່າເພິ່ນກະຊູມເອົາໃຫ້ພີ່ນ້ອງເບິ່ງກັນແລ້ວກັນເນາະ. ກະຕິຄົນຊິຫຼາຍກວ່ານີ້ເນາະ ແຕ່ຕອນນີ້ເພິ່ນກຳລັງຊ້ອມຢູ່ ທາງອັນຊາວບ້ານກຳລັງຫຼັ່ງໄຫຼລົງມາພີ່ນ້ອງເນາະ ແລ້ວກໍທາງເລົ່າພີ່ນ້ອງເນາະ ແລ້ວ ໄດ້ຍິນສຽງກ້ອງສຽງກອງ ເພິ່ນກໍຖືວ່າໄດ້ກາລະເວລາເນາະ ຊາວບ້ານກໍຫຼັ່ງໄຫຼກັນລົງມາ ກໍບໍ່ໄດ້ມີແຕ່ເດັກນ້ອຍພີ່ນ້ອງເນາະ ມີແຕ່ລຸ້ນເຖົ້າໆ ລຸ້ນປ້າລຸ້ນລຸງພຸ້ນແຫຼະເນາະ ເດັກນ້ອຍມັນກໍຊິຟ້ອນນຳຂະບວນເນາະ ທາງຜູ້ເຖົ້າແກ່ຜູ້ເພິ່ນກໍຊິໃສ່ນຳຫຼັງເນາະ ທາງພໍ່ເພິ່ນກໍຊິບໍ່ໄດ້ເກັບພາບໃຫ້ພີ່ນ້ອງເບິ່ງຈົນເບິດດອກພີ່ນ້ອງເນາະ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ທາງເຮົາກະເພາະວ່າຍັງຊິໄດ້ເດີນທາງກັບເມືອບ້ານ ພານ້ອງອິນເຕີເມືອຢູ່ພີ່ນ້ອງເນາະ ຈັກວ່າແມ່ເພິ່ນຊິພາເມືອຫຼືບໍ່ ຫຼືແນວໃດກໍບໍ່ຮູ້ເນາະ ແຕ່ວ່າທາງແມ່ຂອງບ່າວເຜິ້ງນີ້ຢາກໃຫ້ພາຫຼານເພິ່ນເມືອຫຼິ້ນນຳພີ່ນ້ອງເນາະ. ທາງຊາວບ້ານເພິ່ນກໍລົງມາ ຕຽມຕົວຟ້ອນກ້ອງຕຸ້ມບໍ່ແມ່? ເນາະ ຄົນຄືຊິຫຼາຍເນາະແມ່ເນາະ ມື້ນີ້ເນາະ. ພີ່ນ້ອງເນາະ ກໍມີແຕ່ລຸ້ນຜູ້ແຫຼະ ລຸ້ນປ້າລຸ້ນລຸງເນາະ ລຸ້ນພໍ່ເຖົ້າແມ່ເຖົ້າພີ່ນ້ອງເນາະ. ນີ້ກໍເປັນສະຖານທີ່ເພິ່ນຈັດງານມື້ຄືນນີ້ເນາະ ມີສາລະພັດຢ່າງ ຈູດໄປນຳແດ່ກໍມີ ຫາກບໍ່ເບິດພີ່ນ້ອງເນາະ. ໄປລະບາດນີ້ຊິມາເກັບພີ່ນ້ອງ ເພິ່ນຟ້ອນກ້ອງຕຸ້ມ ເພິ່ນກໍຊິມາກວາດໄປເລີຍພີ່ນ້ອງເນາະ ກວາດລວມແລ້ວກໍເຜົາໄປເລີຍເນາະ. ທາງບ້ານເຮົາກໍຊິປະມານນີ້ພີ່ນ້ອງເອີຍ ເພາະວ່າເລື່ອງຂະຫຍະນີ້ເພິ່ນບໍ່ໄດ້ເປັນລະບົບລະບຽບຄືຢູ່ຝັ່ງໄທເດ້ພີ່ນ້ອງເນາະ. ຢູ່ຝັ່ງໄທນີ້ ຖັງຂະຫຍະນີ້ຊິມີທຸກຈຸດພີ່ນ້ອງເນາະ ອັນນີ້ມີແຕ່ຮັກສາເອົາໜ້າເຮືອນໃຜມັນພີ່ນ້ອງເນາະ. ໃຫ້ໄປເກັບຢູ່ຖັງຂະຫຍະນີ້ບໍ່ໄດ້ພີ່ນ້ອງເນາະ. ຖ້າວ່າເຮົາຢູ່ກຸງເທບນີ້ ເຮົາກໍຕິດນິໄສເດ້ພີ່ນ້ອງ ຕິດນິໄສທີ່ວ່າກິນເນາະ ເຮົາຊິບໍ່ຖິ້ມສຸລຸຍສຸລາຍ ເຮົາຊິເກັບ ຫຼືວ່າຖືໃສ່ມືໄປເລີຍ ເຫັນຖັງຂະຫຍະແລ້ວກໍປ່ອນໃສ່ ຫຼືວ່າໜ້າເຊເວັ່ນຊິມີທຸກຈຸດພີ່ນ້ອງເນາະ. ສ່ວນມາກຖັງຂະຫຍະຢູ່ກຸງເທບນີ້ຊິມີທຸກຈຸດເລີຍກໍວ່າໄດ້ເນາະ. ຮ້ອນແດດພີ່ນ້ອງເນາະ ໄປທາງເຮົາກໍໄດ້ຕຽມໂຕ ເຮົາບໍ່ເພິ່ງກໍຕຽມເສື້ອຜ້າມືສັກແລ້ວແຫຼະພີ່ນ້ອງເນາະ. ນີ້ກໍເສື້ອຂາຄີງ ແລ້ວກໍຊິເມືອບາດນີ້ພີ່ນ້ອງເນາະ. ຮ້ອນແດດຂະໜາດເລີຍ ລົດກໍຕ້ອງເປີດໄວ້ ເພາະມັນຮ້ອນແຮງ ແອກໍບໍ່ຢາກເຢັນປານໃດພີ່ນ້ອງເນາະ. ໄປພີ່ນ້ອງ ຕິດຕາມຮັບຊົມພາບບັນຍາກາດໄປນຳກັນອີກເນາະ. ແລ້ວລະບໍ່ເນາະທາງນີ້ ໄປເລີຍ ໄປເລີຍລະ ໄປເລີຍ ໃສ່ ໃສ່ແລ້ວ ພ້ອມຫຼືຍັງຈ້າ? ໄປເລີຍ ສາມມື້ ໄປນຳພໍ່ບໍ່? ໄປອີກແລ້ວ ໄປແລ້ວກໍໄຂ້ມາອີກແລ້ວ ມາເດີ ໄປບໍ່? ໄປຮອບທີ່ແລ້ວກໍໄຂ້ ໄປເລີຍລູກວ່າ ຮ້ອນພີ່ນ້ອງເນາະ. ເຂົ້າກໍຍັງບໍ່ທັນໄດ້ກິນ ທາງແມ່ເພິ່ນກໍຍັງບໍ່ໄດ້ກິນເຂົ້າ ທາງເພິ່ນໄປເອົາເຂົ້າສານມາມື້ກີ້ນີ້ກະ ໄປເບິ່ງຮ້ານຂາຍເຂົ້າປຽກ ຫຼືວ່າຮ້ານຂາຍກ໋ວຍຕຽວຫັ້ນແຫຼະພີ່ນ້ອງເນາະ. ກະບໍ່ມີ ເບິດທັງສາມຮ້ານພີ່ນ້ອງເນາະ. ສົງໄສເພິ່ນພາກັນເມື່ອຍມື້ວານນີ້ພີ່ນ້ອງເນາະ. ທີມງານເຮົາຂຶ້ນຈູດບັ້ງໄຟກະຂຶ້ນງາມເບິດສູ່ບັ້ງພີ່ນ້ອງເນາະ ທີ່ມັນມີທັງຂອງບ່າວຕຽງທອງເນາະ ຫົວໜ້າທີມບັ້ງ 6 ໂລ ແລ້ວກະທັງລຸງຈັນກະບັ້ງ 6 ໂລເນາະ. ແຂ່ງກັນກະເປັນທາງລຸງຈັນໄດ້ເວລາໄປ 1 ນາທີ 44 ວິເນາະ. ທາງບ່າວຕຽງທອງໄດ້ 1 ນາທີກັບ 4 ວິເນາະ ເປັນທາງລຸງຈັນເຮົາຊະນະພີ່ນ້ອງເນາະ. ຂຶ້ນໄປແລ້ວໄດ້ເວລາ 1 ນາທີກວ່າແຫຼະ ຫາຍເນາະ. ຕາມຈິງບັ້ງໄຟກະບໍ່ທັນຫາຍດອກ ແຕ່ວ່າເຮົາແນມແບບບໍ່ໄດ້ຈັບຈ້ອງຄັກໆຫັ້ນນະພີ່ນ້ອງເນາະ ມັນກໍເລີຍຫາຍເຂົ້າກີບເມກໄປເນາະ ກໍເລີຍໄດ້ເວລາໄປ 1 ນາທີກວ່າພີ່ນ້ອງເນາະ. ຖ້າບັ້ງໄຟບ່າວເຜິ້ງເອງກະບໍ່ໄດ້ແຂ່ງເອົາໄຊຊະນະກັບຜູ້ໃດພີ່ນ້ອງເນາະ ຈູດແບບວ່າດ້ວຍຄວາມມັກກໍແລ້ວກັນພີ່ນ້ອງເນາະ. ກະທາງທີມງານຂອງບ່າວເຜິ້ງ ທາງທີມງານຊ່າງ ທີມງານຊ່າງບ້ານຄຳເຖົ້າ ບັ້ງໄຟຄຳເຖົ້າເນາະ ເປັນທາງພໍ່ເຖົ້າກາຍເນາະ. ທາງບ່າວເຜິ້ງກໍເປັນລູກໆຫຼານໆເພິ່ນນັ້ນແຫຼະພີ່ນ້ອງເນາະ. ກໍແບບຫ່າງໆຫັ້ນນະເນາະ ເດັກນ້ອຍໃນບ້ານໃນເມືອງເພິ່ນກໍຖືວ່າເປັນລູກເປັນຫຼານເນາະ ກະເມືອໃຫ້ເພິ່ນ ແລ້ວກະທັງລຸ້ນຫຼານເພິ່ນອີກ ກະເປັນໝູ່ຮຽນລຸ້ນດຽວກັບທາງບ່າວເຜິ້ງພີ່ນ້ອງເນາະ. ເບິດທັງສອງຄົນກໍເລີຍໃຫ້ເພິ່ນມາເນາະ ລູກຊາຍເພິ່ນມາຄົນໜຶ່ງ ແລ້ວກະຫຼານອີກສອງເນາະ ມາຈູດໃຫ້ເນາະ ແລ້ວກະ ໝູ່ຂອງຫຼານເພິ່ນຄົນໜຶ່ງພີ່ນ້ອງເນາະ. ມາກັບບ່າວເພິ່ງກໍຕ້ອນຮັບເພິ່ນ ບໍ່ໃຫ້ຂາດຕົກບົກຜ່ອງດອກພີ່ນ້ອງເນາະ ຫາເຂົ້າຫານ້ຳໃຫ້ສູ່ເພິ່ນກິນສີ່ຄົນພີ່ນ້ອງເນາະ. ເພິ່ນກໍເຮັດໃຫ້ເຕັມທີ່ພີ່ນ້ອງເນາະ ຕຽມພ້ອມມາແຕ່ບ້ານ ແລ້ວກໍມາລອງນ້ຳຂັດ ແລ້ວກໍຂຶ້ນຈູດເລີຍພີ່ນ້ອງເນາະ. ບັ້ງໄຟຂອງບ່າວຊຽງກໍແຂ່ງກັບຂອງບ່າວຍາວບໍ່ເນາະ? ບໍ່ແມ່ນເດ້ພີ່ນ້ອງ ຂອງບ່າວຍາວແຂ່ງກັບບ່າວບຸນພີ່ນ້ອງເນາະ. ຂອງບ່າວຍາວກະບໍ່ມີຄົນຈັບເວລາເນາະ ກະຂຶ້ນຄັກເນາະ ປະມານ 2 ນາທີປາຍ ເກືອບເຂົ້າ 3 ນາທີ ຂອງບ່າວເພິ່ງກະເກືອບ 3 ນາທີພີ່ນ້ອງເນາະ. ບັ້ງໄຟ 3 ໂລພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍຢາຍກັນຫ່າງພຸ້ນແຫຼະ ພໍ້ກັນອີກໃນໄລຍະຫວ່າງການເດີນທາງກັນແລ້ວກັນພີ່ນ້ອງເນາະ. ຕອນນີ້ຂໍໂຕອະນຸຍາດເກັບເຂົ້າຂອງຂອງລູກຈັກເລັກຈັກໜ້ອຍກ່ອນພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງເນາະ ພີ່ນ້ອງເນາະ. ຊາວບ້ານຊາວຊ່ອງເພິ່ນກໍຫຼັ່ງລົງໄປເນາະ ມີແຕ່ຜູ້ໃຫຍ່ສະຫຼຸບແລ້ວກໍເນາະ ເດັກນ້ອຍຄືຊິບໍ່ໄຫວ ແດດແຮງພີ່ນ້ອງເນາະ. ແຕ່ວ່າແດດກໍເລີ່ມບົດລົງໜ້ອຍໜຶ່ງແລ້ວພີ່ນ້ອງເນາະ. ພຸ້ນແຫຼະ ເພິ່ນຊິແຫ່ໄປອັນພຸ້ນແຫຼະ ຮອດບ້ານນ້ອຍ ຫຼືວ່າບ້ານໂຄກປ່າຫວາຍພີ່ນ້ອງເນາະ. ທາງບ້ານເຮົານີ້ກໍເປັນບ້ານໂຄກໃຫຍ່ເດີພີ່ນ້ອງເນາະ. ພຸ້ນແຫຼະ ເພິ່ນແຫ່ໄປຮອດບ້ານໂຄກນ້ອຍ ປະມານຫຼັກກວ່າ ຫຼືວ່າ 1 ກິໂລກວ່າພີ່ນ້ອງເນາະ 1 ກິໂລກວ່າ ແລ້ວກໍເພິ່ນຊິແຫ່ກັບມາເນາະ ແລ້ວກໍມາກວາດແຖວລານບ້ານນີ້ແຫຼະ ທີ່ວ່າບ່ອນມີການຈັດງານເກີດຂຶ້ນນີ້ແຫຼະພີ່ນ້ອງເນາະ. ຂີ້ຂະຫຍະ ຫຼືວ່າຂີ້ເຫຍື້ອ ຫຼືວ່າຖົງພາສຕິກ ຫຼືວ່າຂວດນົງຂວດນ້ຳ ເພິ່ນກໍຊິກວາດ ເພິ່ນກໍຊິເຜົາເນາະ. ທາງເຮົາກໍຄືຊິບໍ່ໄດ້ເກັບພາບບັນຍາກາດແບບນັ້ນໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ເພາະວ່າຊິພາທາງນ້ອງອິນເຕີເດີນທາງກັບໄປຫາປູ່ຫາຍ່າເພິ່ນກ່ອນພີ່ນ້ອງເນາະ. ທາງແມ່ເພິ່ນກໍຍັງບໍ່ທັນໄດ້ກິນເຂົ້າຢູ່ ຫາຊື້ເຂົ້າຊື້ນ້ຳແຖວໃນບ້ານກິນນີ້ກໍຍາກຂະໜາດພີ່ນ້ອງເນາະ. ເພາະວ່າທາງບ້ານໂຄກໃຫຍ່ນີ້ເພິ່ນນິຍົມຢູ່ໄຮ່ຢູ່ນາກັນພີ່ນ້ອງເນາະ. ເພິ່ນບໍ່ຄ່ອຍຢູ່ບ້ານຢູ່ເມືອງ ກໍເລີຍຮ້ານຄ້າຮ້ານຂາຍບໍ່ຄ່ອຍຫຼາຍປານໃດພີ່ນ້ອງເນາະ. ຖ້າເກີດເປີດມາກໍຄົນຢູ່ໄຮ່ຢູ່ນາເພິ່ນກໍບໍ່ໄດ້ຄ່ອຍອຸປະໂພກປານໃດ ອຸປະໂພກບໍລິໂພກຫຼືໃດບໍ່ ເພິ່ນກໍເວົ້າບໍ່ຖືກພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆເນາະ. ເອົາ ຕິດຕາມຮັບຊົມນຳກັນພີ່ນ້ອງເນາະ ພົບພໍ້ກັນ ແລະ ທາງບ້ານບ່າວເຜິ້ງເຄີຍຫຼ້າພີ່ນ້ອງເນາະ ໃນລະຫວ່າງການເດີນທາງນຳພີ່ນ້ອງເນາະ. ພາທາງນ້ອງອິນເຕີເພິ່ນໄປ ເອົາລະໃຊ່ ໄອເປັນຕາຢ້ານຊ້ຳ. ໂອເຄ ໂອເຄ ໂອເຄເນາະ. ໃນລະຫວ່າງການເດີນທາງກໍທາງລູກກໍຄືຊິຢາກຮ້າຍຢາກຄຽດພໍ່ນີ້ແຫຼະ ເອົາລະ ຄລິບເກົ່າ ບໍ່ເປັນຫຍັງພີ່ນ້ອງເນາະ. ເອົາ ສະຫຼຸບແລ້ວໄປນຳເພິ່ນ ເຈົ້າເອົາຖິ້ມລູກບໍ່ໄດ້ ບໍ່ໄວ້ໃຈວ່າເພິ່ນ ເນາະ ຕ້ອງໄປນຳຜົວແຫຼະ ຖ້າບໍ່ໄປນຳຜົວຊິໄປນຳໃຜພີ່ນ້ອງເນາະ. ຈັກເພິ່ນບໍ່ສະບາຍ ທາງກໍຍາກແດ່ພີ່ນ້ອງເນາະ. ທາງກໍຂຸຂະພີ່ນ້ອງເນາະ ເພິ່ນຍັງເຮັດເປັນຄອນກຣີດອອກມາບໍ່ຮອດພີ້ພີ່ນ້ອງເນາະ. ລົດກໍຮ້ອນຊ້ຳເນາະ. ເອີຍ ເຖົ້າ ລົດເຖົ້າ ລົດເຖົ້າ ຖ້າພາບຈັບກ້ອງດູຢູ່ ຫັນໄປທາງໜ້າ. ຄລິບນີ້ກໍຊິພານ້ອງອິນເຕີມາຫຼິ້ນນ້ຳຢາງພີ່ນ້ອງເນາະ. ແລກຄືນນີ້ກໍລົດບໍ່ມີຕາ ກໍມາສົ່ງເພິ່ນທາງນີ້ ຮອດນີ້ໄດ້ ສົ່ງເພິ່ນເຖົ້າ ສະເຫຼັ້ງບໍ່ມີຕາພີ່ນ້ອງເນາະ. ວ່າຊິເອົາລົດຕູ້ອອກມາກໍອອກຍາກຊ້ຳ ເພິ່ນເຕັມຢູ່ຖະໜົນເນາະ ກໍເລີຍບໍ່ໄດ້ອອກມາ. ແລ້ວສະເຫຼັ້ງບໍ່ມີຕາຫັ້ນແຫຼະ ໄຟໂຄ້ງກໍບໍ່ມີ ແລະ ຖະໜົນຫົນທາງກັນເນາະ. ພີ່ນ້ອງເບິ່ງທາງ ທາງລົດກໍເຖົ້າຊ້ຳບາດນີ້ ລົດຕິກໜ້ອຍໜຶ່ງມັນກໍສັ່ນເບິດເລີຍເນາະ. ອອກໄປຂ້າງໜ້ານີ້ແຮງຍາກເລີຍ ເຮືອນບ່າວຕຽນບັດນີ້ ຮ້ອນແດ່ເນາະ. ແອກໍເປີດໄວ້ສຸດໆ ຍັງບໍ່ເຢັນ ໄອແອມແອມຢູ່ ກໍເຊົາເດີລູກຫຼານເດີເນາະ. ທາງອອກໄປນີ້ກໍ 3-4 ກິໂລພຸ້ນໄດ໋ພີ່ນ້ອງເນາະ ອອກຈາກໝູ່ບ້ານນີ້ 3 ກິໂລໄດ້ຢູ່ເນາະ. ຮ້ອນກໍຮ້ອນ ວານນີ້ບ່າວເຜິ້ງມາຜູ້ດຽວກໍແຮງຮ້ອນ ອັນນີ້ແຮງແດດສ່ອງຊ້ຳ ທາງໜ້າບໍ່ມີ ມີກັນຮ້ອນ ມີກັນ ມີມືດ ມີແຕ່ດ້ານຂ້າງ ແດດເຂົ້າມາທັງລົມເລີຍ ຮ້ອນ. ເຮືອນບ່າວຕຽງພີ່ນ້ອງເນາະ ເຮືອນແຊນ ບໍ່ຢູ່ດອກພີ່ນ້ອງເນາະ ມີແຕ່ໄປຫາຖ່າຍຄລິບ ຖ່າຍຄລິບ ຄືຍັງບໍ່ຕື່ນ ເຫັນລົດເພິ່ນຢູ່ເນາະ ຍັງບໍ່ທັນຕື່ນພີ່ນ້ອງເນາະ. ລົດບ່າວລີບໍ່ ລົດບ່າວຕຽງພີ່ນ້ອງເນາະ ບ່າວລີເພິ່ນຢູ່ອີກເຮືອນໜຶ່ງ. ຢູ່ເຮືອນຂອງບ່າວເພິ່ງ ພີ່ນ້ອງເນາະ. ຂໍອະນຸຍາດໃຊ້ສະຕິ ແລະ ສະມາທິໃນການຂັບລົດກ່ອນເນາະ ເພາະວ່າມີລູກນ້ອຍໄປນຳ ໜ້ອຍເນາະ ທາງກໍຍາກແດ່ພຸ້ນ ໃຫ້ປ້າລຸງເບິ່ງທາງນະ. ເນາະ ພີ່ນ້ອງເນາະ ເພິ່ນຍັງເຮັດຖະໜົນຄອນກຣີດອອກມາບໍ່ຮອດເດີ ພີ່ນ້ອງເນາະ. ອົດໃຈລໍອີກປະມານປີສອງປີພຸ້ນແຫຼະ ມັນຊິໄດ້ເດ້ເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ທາງບ່າວເພິ່ງຈະຂໍຕົວລ່ຳລາພີ່ລານ້ອງກ່ອນເນາະ.